ະວັດຄົນເຈັບ, ຄົນເຈັບຊື່ພໍ່ຄຳດີ ອາຍຸ 50 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ ເຂົ້າມານອນໂຮງໝໍໃນວັນທີ 17 ເດືອນ 5 ປີ 2023 ໄດ້ 1 ວັນແລ້ວ. ມີອາການຖ່າຍທ້ອງ. ສະບາຍດີພໍ່. ພໍ່ຊື່ຫຍັງເດ້? ອາຍຸຈັກປີ? ບ້ານໃດເມືອງໃດເດ້? ໝາຍມືອອກແລ້ວກໍໄດ້. ເອົາແຄ່ນີ້ພໍ. ຂີ້ເຫຍື້ອທົ່ວໄປ, ຂີ້ເຫຍື້ອຕິດເຊື້ອ, ຂີ້ເຫຍື້ອຕິດເຊື້ອເສັ້ນເລືອດຂຸ້ນ. ຂີ້ເຫຍື້ອຕິດເຊື້ອ. ສົ່ງສານ້ຳ ໃນວັນທີ 18 ເດືອນ 5 ໃນເວລາ 8 ໂມງເຊົ້າ ນ້ຳແມ່ນ 1000 ມິນລິລິດ ນ້ຳ NS. ແລະການສົ່ງສານ້ຳບໍ່ມີຫຍັງຜິດປົກກະຕິ ມີແຕ່ວ່າໃຫ້ພໍ່ພັກຜ່ອນໃຫ້ພໍ ແລ້ວກະກິນອາຫານ ບໍ່ໃຫ້ກິນອາຫານລົດຈັດ ເຊັ່ນ ພວກໝາກພິກ ເຂົ້າປຽກທີ່ມີລົດຊາດເຜັດ ໃຫ້ກິນຂອງອ່ອນ.